ສະບາຍດີ ມື້ນີ້ເຮົາກໍມາແຄມປິງຢູ່ຮິມເມເລກມື້ນີ້ ມາພາຄອບຄົວມາຫຼິ້ນ ຕົ້ນໄມ້ກໍຕົ້ນບັກໃຫຍ່ໆ ອາກາດກໍດີ ອາກາດບໍ່ຮ້ອນ ເຢັນພໍດີ. ຕອນນີ້ພວກເຮົາກໍກຳລັງຊິຕຽມດັງໄຟ ຕຽມຄົວກິນ ແລ້ວກະຕຽມເຮັດອັນນ່າ ຕົ້ມໝີ່ ພໍກິນຮອງທ້ອງກັນ. ຫຼັງຈາກນັ້ນລະເຮົາກໍຈັ່ງຊິພາກັນໄປທ່ຽວຕໍ່. Delicious. ອັນນີ້ກໍແມ່ນເພິ່ນກິນເຂົ້າແລງຟືນເນາະນີ້ເນາະ. Cheers. ຍາມມາແຄມປິງກະຕົ້ມໝີ່ນີ້ແຊບກວ່າໝູ່ແຫຼະ ເພາະວ່າມັນເຮັດງ່າຍໆ ມີແຕ່ໃສ່ນ້ຳແລ້ວກະກິນໂລດ ແບບສະບາຍ. ຄັນແນວອື່ນມັນໃຊ້ເວລາ ສະນັ້ນເຮົາຕ້ອງໄດ້ຖ້າ ຕ້ອງກິນຕົ້ມໝີ່ໄປກ່ອນເນາະ. ອັນນີ້ກະຂາດບໍ່ໄດ້ແລ້ວ ອັນນີ້ເຮນເນຊີນີ້ຕ້ອງໄດ້ມີເດ້. ນ້ຳຕົກກໍງາມ ຕົກລົງມາຈາກເທິງພຸ້ນ ແຕ່ວ່ານ້ຳບໍ່ຫຼາຍປານໃດ ເພາະວ່າຍາມນີ້ສະໂນມັນຍັງບໍ່ເປື່ອຍເທື່ອ. ຖ້າຄັນວ່າມາຕອນ ອັນນ່າ ຍາມເດືອນ 7 ເດືອນ 8 ນີ້ແມ່ນນ້ຳຫຼາຍກວ່ານີ້ອີກ. ໂຕນີ້ເຂົາເອີ້ນວ່າ Yosemite Falls ໃຊ່ຫວາ? ຄົນຕ່າງຊາດກໍຫຼາຍ ຄົນຂາວ ຄົນແມັກ ຄົນເອເຊຍເຮົາ. ນ້ຳກໍເຢັນ ພໍດີ. ອັນນີ້ກໍແມ່ນພາເດັກນ້ອຍຫຼິ້ນເກມອູໂນເນາະ ເພາະວ່າເຮົາຍັງມີເວລາຫຼາຍທີ່ຊິໄປເລາະທ່ຽວ ສະນັ້ນເຮົາຕ້ອງນັ່ງພັກຜ່ອນ ແລ້ວກະຫຼິ້ນເກມນີ້ໄປຈັກບຶດກ່ອນ ຮອດເວລາແລ້ວພວກເຮົາກະຊິໄປຕໍ່ ຍັງມີຫຼາຍໝ່ອງທີ່ເຮົາຊິໄປຢູ່. I think it's like $40 a meter. Yeah, yeah, I know, but it's just we didn't have ອັນນີ້ກໍແມ່ນນ້ຳຫ້ວຍເນາະ ນ້ຳຫ້ວຍນີ້ກໍແມ່ນເຢັນ ເພາະວ່ານ້ຳກ້ອນ ສະໂນຫາກະເປື່ອຍ ແຕ່ວ່າເດັກນ້ອຍນີ້ມັກຫຼິ້ນ ລົງໄປກ່ອນລະ ເພິ່ນບໍ່ຖ້າເດ້ເພິ່ນວ່າ.